ວິທີການຊື້ເລກ ແລະ ການຖືກລາງວັນຂອງຫວຍແຮັບປີ້ 545. ຫວຍແຮັບປີ້ 545 ຈະມີໂຕເລກພຽງແຕ່ 45 ໂຕເລກ. ວິທີການຊື້ແມ່ນກົດເລືອກຫ້າໂຕເລກຕໍ່ໜຶ່ງແຖວ, ມູນລະຄ່າ 5000 ກີບ, ເຊິ່ງສາມາດລຸ້ນໄດ້ທຸກລາງວັນຂອງຫວຍແຮັບປີ້ 545. ເຊິ່ງລາງວັນທີໜຶ່ງເລີ່ມຕົ້ນແມ່ນ 1 ຕື້ 250 ລ້ານກີບ ແລະ ຈະສະສົມສູງຂຶ້ນໄປເລື້ອຍໆ. ລາງວັນທີສອງ ເງິນລາງວັນມູນຄ່າ 4 ລ້ານກີບ. ລາງວັນທີສາມ ເງິນລາງວັນມູນຄ່າ 50 ພັນກີບ. ລາງວັນທີສີ່ ແມ່ນຮັບເປັນໂບນັດ 50 ພັນຄະແນນ. ຫວຍແຮັບປີ້ 545 ຈະແຕກຕ່າງຈາກເລກອື່ນກໍຄື ທຸກລາງວັນຂອງຫວຍແຮັບປີ້ 545 ແມ່ນຖືກເລກສະຫຼັບຕຳແໜ່ງກັນກໍໄດ້. ວິທີການຊື້ເລກຜ່ານທາງແອັບແຮັບປີ້ 545 ແມ່ນກົດເຂົ້າໄປທີ່ເມນູຊື້ເລກ ແລ້ວເລືອກໂຕເລກ 01 ເຖິງ 45 ດ້ວຍຕົນເອງ ຫຼືວ່າຈະກົດສຸ່ມກໍໄດ້. ຫຼັງຈາກໄດ້ໂຕເລກທີ່ທ່ານຕ້ອງການແລ້ວ ແມ່ນກົດເຂົ້າໄປທີ່ຢືນຢັນການຊື້ເລກ ແລ້ວເລືອກວິທີການຊຳລະ. ຫຼັງຈາກນັ້ນຊຳລະຜ່ານທະນາຄານໄດ້ເລີຍ ແລ້ວທ່ານຈະໄດ້ບິນເລກທີ່ຊື້ສຳເລັດແບບນີ້ເລີຍ. ແອັບແຮັບປີ້ 545 ຈະມີຢູ່ສີ່ໝວດດ້ວຍກັນ. ໝວດທີໜຶ່ງ ໝວດກ່ຽວກັບການຊື້ເລກ. ເມນູການຊື້ເລກແມ່ນໃຊ້ໄວ້ເພື່ອສ່ຽງໂຊກ ໂດຍການເລືອກເລກ 01 ເຖິງເລກ 45 ດ້ວຍຕົນເອງ ຫຼືຈະເລືອກກົດສຸ່ມກໍໄດ້. ເມນູປະຫວັດການຊື້ ແມ່ນໃຊ້ໄວ້ກວດເບິ່ງບິນທີ່ຊື້ຜ່ານມາ. ເມນູຜົນເລກອອກ ແມ່ນໃຊ້ໄວ້ເພື່ອກວດຜົນເລກອອກໃນແຕ່ລະງວດ. ເມນູການຖ່າຍທອດສົດ ແມ່ນລູກຄ້າສາມາດຕິດຕາມຜົນເລກອອກໃນແຕ່ລະງວດໄດ້. ເມນູຄູ່ມືການຊື້ເລກ ແມ່ນຈະແນະນຳວິທີການຫຼິ້ນເລກຂອງຫວຍແຮັບປີ້ 545. ໝວດທີສອງ ແນະນຳຜະລິດຕະພັນ ແລະ ການນຳໃຊ້ ປະກອບມີ ເມນູປະຫວັດການຊຳລະ ໃຊ້ໄວ້ເພື່ອກວດຄະແນນທັງໝົດພາຍໃນແອັບ. ເມນູປະຫວັດການນຳໃຊ້ຄະແນນ ໃຊ້ໄວ້ເພື່ອກວດຄະແນນຂອງຕົນເອງ ຫຼື ຄະແນນສະສົມ. ເມນູການແລກຂອງລາງວັນແຮັບປີ້ພອຍ ໃຊ້ໄວ້ເພື່ອແລກຂອງລາງວັນພາຍໃນແອັບ ໂດຍຈາກການສະສົມຄະແນນພາຍໃນແອັບ. ໃນເມື່ອເຮົາມີສະສົມຄະແນນພາຍໃນແອັບຢູ່ແລ້ວ ແມ່ນເລືອກແລກຂອງລາງວັນໄດ້ເລີຍ ໂດຍບໍ່ມີກຳນົດເວລາ. ຍິ່ງສະສົມໄດ້ຫຼາຍເທົ່າໃດ, ຍິ່ງມີສິດລຸ້ນຂອງລາງວັນໃຫຍ່ໄດ້ຫຼາຍເທົ່ານັ້ນ. ເມນູກ່ຽວກັບຫວຍແຮັບປີ້ 545 ແນະນຳກ່ຽວກັບຫວຍແຮັບປີ້ 545, ວິທີການຖືກເລກ ແລະ ເງິນລາງວັນຂອງຫວຍແຮັບປີ້ 545. ເມນູເງື່ອນໄຂ ແລະ ນະໂຍບາຍ ແນະນຳກ່ຽວກັບເງື່ອນໄຂ ແລະ ນະໂຍບາຍການນຳໃຊ້ແອັບ. ໝວດທີສາມ ຄະແນນ ແລະ ເກມແຮັບປີ້ພອຍ. ການຊື້ເລກຜ່ານແອັບ ແມ່ນຈະໄດ້ຮັບຄືນ 100% ຂອງມູນຄ່າທີ່ຊື້. ຕົວຢ່າງ ຊື້ 50 ພັນກີບ ຮັບໄປເລີຍ 50 ພັນຄະແນນ ແລະ ຍັງມີຄະແນນຈາກການລັອກອິນ 10 ພັນຄະແນນຕໍ່ມື້. ແນະນຳໝູ່ຕິດຕັ້ງແອັບ ຮັບໄປເລີຍ 50 ພັນຄະແນນຕໍ່ຄົນ ແລະ ໃນເມື່ອໝູ່ຊື້ເລກ ເຮົາຈະໄດ້ຮັບ 50% ຂອງມູນຄ່າທີ່ຊື້. ຕົວຢ່າງ ຊື້ 50 ພັນກີບ ຮັບໄປເລີຍ 25 ພັນຄະແນນ. ນອກຈາກນີ້ ຍັງມີເກມໃຫ້ຫຼິ້ນເພື່ອເພີ່ມຄະແນນ. ເກມແຮັບປີ້ບໍ ຮູບແບບການຫຼິ້ນຈະເປັນແບບການຫຼິ້ນເລກແຮັບປີ້ 545 ໂດຍການເລືອກເລກທີ່ເຮົາມັກຫ້າໂຕເລກຕໍ່ໜຶ່ງແຖວ ແລະ ເລືອກເລກໂບນັດໜຶ່ງໂຕເລກ ເພື່ອເພີ່ມແຈັກພອດໃຫ້ສູງຂຶ້ນ ຖ້າເຮົາຖືກທັງໝົດທຸກໂຕເລກ. ເກມແຮັບປີ້ນຳເບີ ແມ່ນເກມເດົາໂຕເລກລວມທັງໝົດວ່າຈະອອກຄູ່ຫຼືຄີກ ແລະ ເປັນເກມທີ່ເລືອກໂຕເລກໂບນັດນຳເບີວ່າຈະອອກເລກໃດ. ເຮົາສາມາດລົງເດີມພັນເປັນຄູ່ຫຼືຄີກ ແລະ ເລືອກເລກໂບນັດໄດ້ ແລ້ວມາລຸ້ນກັນເລີຍວ່າຜົນລັບທີ່ອອກມາຈະອອກມາເປັນຄູ່ຫຼືຄີກ. ຖ້າຜົນອອກມາຖືກ ຖືວ່າຊະນະ. ເກມໂກດິງເກີ ເກມຂຸດຄຳ ກົດເລືອກຫ້ອງເພື່ອຊອກຫາຄຳ. ຖ້າເຮົາກົດຖືກລະເບີດ ແມ່ນເກມຈະຢຸດທັນທີ. ເຮົາສາມາດເລືອກຫຼິ້ນເກມແບບເພີ່ມລະດັບຄວາມຍາກຂອງເກມໄດ້ ເພື່ອຮັບຄະແນນທີ່ສູງຍິ່ງຂຶ້ນ. ເກມແຮັບປີ້ແລນເດີ ແມ່ນເກມເດົາຜົນລັບຄູ່ຄີກ ໂດຍຄູ່ຈະກຳນົດເປັນຊ້າຍ ແລະ ຄີກຈະກຳນົດເປັນຂວາ. ຫາກລົງເດີມພັນຖືກກັບຜົນເກມໃນຮອບນັ້ນ ຖືວ່າຊະນະ. ຖ້າລົງບໍ່ຖືກ ຖືວ່າແພ້ເກມ. ເມນູປະຫວັດການຫຼິ້ນເກມ ແມ່ນໃຊ້ໄວ້ເພື່ອກວດເບິ່ງປະຫວັດການຫຼິ້ນເກມທີ່ຜ່ານມາ, ການຊະນະ ຫຼື ແພ້ເກມ. ເມນູການໂອນຄະແນນ ໃຊ້ໄວ້ເພື່ອໂອນຄະແນນໃຫ້ກັບໝູ່ຂອງທ່ານເພື່ອເປັນຂອງຂວັນ, ເຊິ່ງສາມາດໂອນໄດ້ 500,000 ຄະແນນຂຶ້ນໄປ. ເມນູຄູ່ມືການແນະນຳການຫຼິ້ນເກມ ແມ່ນໃຊ້ໄວ້ເພື່ອແນະນຳການຫຼິ້ນເກມໃນແອັບ. ໝວດທີສີ່ ແຈ້ງການ ແລະ ຂໍ້ມູນສ່ວນຕົວ ກໍຈະມີກິດຈະກຳ ໃຊ້ໄວ້ເພື່ອກວດສອບກິດຈະກຳ ແລະ ໂປຣໂມຊັນຕ່າງໆຂອງຫວຍແຮັບປີ້ 545 ແຕ່ລະໄລຍະ. ແຈ້ງການ ໃຊ້ໄວ້ເພື່ອຕິດຕາມແຈ້ງການ ແລະ ຂໍ້ມູນຂ່າວສານຕ່າງໆຂອງຫວຍແຮັບປີ້ 545. ຂໍ້ມູນສ່ວນຕົວ ໃຊ້ໄວ້ເພື່ອກວດສອບການຕັ້ງຄ່າຂໍ້ມູນສ່ວນຕົວພາຍໃນແອັບ ປະກອບມີ ການຕັ້ງຄ່າໂປຣໄຟລ໌ ແມ່ນເຮົາສາມາດປ່ຽນ ແລະ ອັບເດດຂໍ້ມູນໄດ້ຕະຫຼອດ. QR ໂຄດ ແມ່ນເຮົາສາມາດໃຫ້ໝູ່ສະແກນ ເພື່ອໃຫ້ເຮົາເປັນຜູ້ແນະນຳແທນການພິມເປັນຕົວເລກໄດ້. ການປ່ຽນລະຫັດຜ່ານ ກໍລະນີທີ່ເຮົາລືມລະຫັດຜ່ານ. ເງິນ ແລະ ຄະແນນຂອງຕົນເອງພາຍໃນແອັບ. ຜູ້ຂ້ອຍແນະນຳ ກວດເບິ່ງຂໍ້ມູນສະມາຊິກທີ່ເຮົາໄດ້ແນະນຳຕິດຕັ້ງແອັບ. ຜູ້ແນະນຳຂ້ອຍ ກວດເບິ່ງຜູ້ແນະນຳຕົນເອງ. ປຸ່ມສຸດທ້າຍ ລັອກເອົາ ອອກຈາກລະບົບ. ແອັບແຮັບປີ້ 545 ໂຫຼດແລ້ວມີແຕ່ໄດ້ກັບໄດ້. ດາວໂຫຼດເລີຍ ແຮັບປີ້ 545.